ຣີວິວກະເປົາໄປເຮັດວຽກໄລ່ອັນຄົນ. ອັນນີ້ ຕອນນີ້ກຳລັງນັ່ງພັກຜ່ອນຢູ່ເນາະ ກະເລີຍຊິພາມາເບິ່ງກະເປົາ ມີຫຍັງແດ່. ກະມີອຸປະກອນການເຮັດວຽກເນາະ ພວກເຈົ້າເນາະ ຖົງມື ຢາກໃສ່ ອາກາດຮ້ອນບາງທີກະບໍ່ໄດ້ໃສ່ ແລ້ວກະມີແນວມັດ ເຫັນບໍ່? ແນວມັດອັນຕົ້ນໄມ້ນະ ພວກເຈົ້າ ຕົ້ນອະງຸ່ນເນາະ ແລ້ວກະມີເຫຼັກ ບາງທີໄດ້ໃຊ້. ອັນນີ້ມື້ເຊົ້ານີ້ໄປສົ່ງລູກສາວມາ ກະເລີຍມີອັນແນວອຸ້ມລູກນະພວກເຈົ້າ. ສະພາບແມ່ໄປສົ່ງລູກຢູ່ໂຮງຮຽນ ແລ້ວກະເອົາມານຳເນາະ ຄ້ານແວ່ກັບໄປເຮືອນນະ. ກະມີພັດລົມ ອັນນີ້ຂາດບໍ່ໄດ້ລະດູຮ້ອນພວກເຈົ້າ. ກະທິຊູເນາະ ຖາມວ່າຢູ່ໄລ່ຕົ້ນອະງຸ່ນມີຫ້ອງນ້ຳບໍ່ພວກເຈົ້າ? ກະບໍ່ມີເນາະ ສ່ວນຫຼາຍກະເຂົ້າຫ້ອງນ້ຳທຳມະຊາດ ບໍ່ວ່າຊິເປັນໜັກຫຼືເບົາ ແຕ່ວ່າຕ້ອງມີທິຊູພົກມາເອງເນາະ ບໍ່ຢາກຂໍໝູ່ນະພວກເຈົ້າ. ກະອຸປະກອນສ້ອມແປງລົດຖີບ ຄືຢູ່ປະເທດຝຣັ່ງເສດນີ້ ອັນຮ້ານແປງລົດຖີບມັນບໍ່ໄດ້ມີອັນແບບແປງໃຫ້ເຮົາເລີຍ ເວລາມັນເພບໍ່ໄດ້ແປງເລີຍເນາະພວກເຈົ້າເນາະ ມັນຕ້ອງໄດ້ໄປຈອງຄິວຈອງຫຍັງນະ. ມັນມີ ເມືອງຂ້ອຍຢູ່ເມືອງນ້ອຍນະພວກເຈົ້າ ສ່ວນຫຼາຍຂ້ອຍກະແປງເອງແໝ່ ຢູ່ລາວບໍ່ເຄີຍແປງລົດຖີບເອງ ຢູ່ນີ້ຄັນມັນເພຫຍັງຂ້ອຍແປງເປັນເບິດ ມີຮອດປ່ຽນຢາງໃນລົດເປັນພວກເຈົ້າ. ຕົນເປັນທີ່ເພິ່ງແຫ່ງຕົນ ຢູ່ປະເທດຈະເລີນ ແຕ່ວ່າຢູ່ບ້ານນອກນະ. ອັນນີ້ປີ້ລົດເມທີ່ວ່າໃຊ້ແລ້ວເນາະ ອຸຍຸອາຍະ ແລ້ວກະສ້ອມບ່ວງ. ມື້ນີ້ບໍ່ໄດ້ເອົາເຂົ້າມາກິນພວກເຈົ້າ ເພາະວ່າອັນເຂົາເຈົ້າເລີກອັນໄວນະພວກເຈົ້າ ເຂົາເຈົ້າເລີກ 12 ໂມງ 1 ໂມງ ເຂົາເຈົ້າກະເລີກເນາະ. ຄຣີມກັນແດດຂາດບໍ່ໄດ້ພວກເຈົ້າ ຍີ່ຫໍ້ນີ້ໃຊ້ດີ ບໍ່ໜຽວໂຕເນາະ. ຂ້ອຍມີແບບສະເປ ແຕ່ວ່າເອົາໄວ້ຢູ່ບ້ານ. ອັນນີ້ໃສ່ຄຣີມ ແລ້ວກະເປັນຄົນສາຍຕາສັ້ນ ແວ່ນຕາອັນທີສອງ ແບບອັນທີໜຶ່ງໃສ່ຢູ່ ອັນທີສອງເພື່ອມັນຫັກມັນຫຍັງ. ແລ້ວກະມີຖົງຂີ້ເຫຍື້ອ ກະເປົາລູກສາວ ຂອງຫຼິ້ນຍັງມີເດ້ພວກເຈົ້າ. ມີຮອດອັນແນວສູບລົດພວກເຈົ້າ ເຫັນບໍ່ ຄັກບໍ່? ນ້ອຍໆນະ ແຕ່ວ່າສູບລົດໄດ້ເດ້ພວກເຈົ້າ. ນ້ອຍໆແຕ່ພິກຂີ້ໜູເດ້ພວກເຈົ້າ. ຢູ່ບ້ານເຮົາໜ້າຈະມີຂາຍຄືກັນ ຂ້ອຍຄິດວ່າ ແນວສູບລົດຖີບເນາະ ສູບຮູແລ້ວກະສູບ ແລ້ວກະມີພວກອັນນີ້ບໍ່ໄດ້ໃຊ້ດອກ ອັນນີ້ແຮນຮອງຊັກໂຄກເນາະ. ອັນນີ້ຂ້ອຍຕິດ ຂ້ອຍເປັນຄົນມັກຕິດໂຕໄວ້ເວລາໄປທ່ຽວໄປຫຍັງຊີ້ນະ ເຂົ້າຫ້ອງນ້ຳສາທາລະນະ. ແລ້ວກະພວກອັນ first aid ເນາະເຈົ້າເນາະ ເວລາມີບາດເຈັບບາດຫຍັງຊີ້ນະ. ແລ້ວກະມີອັນພວກເວລາບາດເຈັບມາເຮັດວຽກ ແລ້ວກະມີອັນຂະໜົມ ຂະໜົມສະແນັກຫຍັງວ່າໄດ໋ພວກເຈົ້າ. ແລ້ວກະຫູຟັງ ຫູຟັງອັນ